ເຈົ້າ ໄດ້ໄປຂີ່ໄດ້ຫຼືບໍ່ BRT ໃນງານບຸນນະມັດສະການພະທາດຫຼວງວຽງຈັນ ໃນຄ່ຳຄືນຂອງມື້ຄືນນີ້ ວັນທີ 1 ພະຈິກ 2025 ຖືວ່າເປັນມື້ເປີດບຸນນະມັດສະການພະທາດຫຼວງວຽງຈັນ ເປັນຄືນທຳອິດ ເປັນມື້ທຳອິດຢ່າງເປັນທາງການເນາະ. ມາເບິ່ງກ່ຽວກັບເລື່ອງທາງ BRT ນີ້ ເພິ່ນກະເປີດໃຫ້ບໍລິການຂີ່ຟຣີເນາະ ສຳລັບສາຍທາງທຸກໆເສັ້ນທາງ ທຸກໆສາຍທີ່ BRT ແລ່ນຜ່ານ. ຈຸດເຂດນີ້ກະແມ່ນປະຕູໄຊເນາະເຈົ້າ ສວນປະຕູໄຊ. ສຳລັບໜ້າຈໍລົດກະມີໃຫ້ເຫັນເບິດເນາະ ກ່ຽວກັບບອກທາງວ່າສະຖານີຢູ່ຮອດຈຸດໃດ ຢູ່ຈຸດໝ່ອງໃດ ອີ່ຫຍັງຕ່າງໆ ກະບອກເບິດ. ກະຖືວ່າເປັນລົດເມດ່ວນທີ່ຂ້ອນຂ້າງແບບທັນສະໄໝເນາະເຈົ້າ ມີໂມງມີເວລາໃຫ້ເຫັນຊັດເຈນ. ເຈົ້າ ທ່ານຜູ້ຊົມສັງເກດເຫັນບໍ່ວ່າມີລົດສ່ວນຕົວພາຍນອກເນາະ ກໍເຂົ້າມາຂີ່ຢູ່ໃນເລນຂອງ BRT ແຕ່ວ່າຕາມການແຈ້ງການຫັ້ນນະ ເພິ່ນບອກວ່າຫ້າມລົດທີ່ວ່າເປັນລົດສ່ວນຕົວເຂົ້າໃນແລວ BRT. ສະນັ້ນເຮົາກໍເຫັນໄດ້ວ່າມັນກໍບໍ່ແມ່ນງ່າຍເນາະ ເພາະວ່າເນື່ອງຈາກວ່າລົດສ່ວນໃຫຍ່ຄົງຈະຫ້າມນີ້ຍາກໆ ເນື່ອງຈາກບາງບ່ອນນີ້ບໍ່ໄດ້ມີແບບ ອັນນະ ຄູກັ້ນ ກັ້ນທາງຫັ້ນນະເຈົ້າ. ບາງບ່ອນເພິ່ນເອົາອອກເດ້ເນາະ ມີແຕ່ວ່າແຕ້ມເສັ້ນໃສ່ວ່າເປັນແລວ BRT. ສະນັ້ນກະແນ່ນອນລະ ລົດສ່ວນໃຫຍ່ມັນກະຈະຕ້ອງໄດ້ເຂົ້າມາຮ່ວມຫຍັງປະມານນັ້ນເຈົ້າ. ບໍ່ຮູ້ວ່າເພິ່ນຊິແກ້ໄຂກັນໄດ້ຈັ່ງໃດເນາະ ໃນອະນາຄົດນີ້. ຕອນນີ້ກະຖືວ່າເພິ່ນກະມາຮອດບ່ອນຈຸດສະຖານີ ຜູ້ຄົນກະ ໂອ້ ຫຼາຍຢູ່ໃດ໋ນີ້ເນາະ ຫຼາຍຢູ່. ສຳລັບການແລ່ນໃຫ້ຂີ່ໃນຊ່ວງບຸນນະມັດສະການພະທາດຫຼວງວຽງຈັນນີ້ ເພິ່ນກະເລີ່ມຕັ້ງແຕ່ 5 ໂມງເປັນຕົ້ນໄປເນາະເຈົ້າທ່ານຜູ້ຊົມ ຈົນຮອດ 23 ໂມງກາງຄືນ. ສະນັ້ນເພິ່ນຈັ່ງຊິຄ່ອຍຢຸດເນາະ ຮອດ 23 ໂມງ 11 ໂມງກາງຄືນຫັ້ນນະເຈົ້າທ່ານຜູ້ຊົມ. ນີ້ເນາະ ເປັນພາບບັນຍາກາດ. ຕ້ອງຂໍຂອບໃຈນຳເຈົ້າຂອງຄລິບທຸກເຈົ້າຂອງຄລິບເດີ ທີ່ວ່າແອດມິນເອງກໍໄດ້ເອົາມາເຜີຍແຜ່ຕໍ່ເນາະ ໃຫ້ທ່ານຜູ້ຊົມເພິ່ນໄດ້ເບິ່ງ. ນີ້ ມີຮອດປີ້ຢືນກໍມີເນາະ ສະແດງວ່າຄົນຫຼາຍ. ມັນກໍຫາກດີເດີເຈົ້າທ່ານຜູ້ຊົມ ມັນກໍມີຈຸດດີຢູ່ຫັ້ນແຫຼະເນາະ ສຳລັບຜູ້ທີ່ວ່າຕ້ອງການທາງເລືອກໃຊ້ແບບນີ້ ຖືວ່າເປັນການທີ່ສາມາດຕອບໂຈດໄດ້ປະມານນັ້ນເຈົ້າ. ສ່ວນຕອນຂ້າງແລກເນາະເຈົ້າ ເຮົາກໍເຫັນວ່າສະຖານີຫັ້ນມີຄວາມແບບທັນສະໄໝດີຫັ້ນນະເຈົ້າ. ນີ້ຈະເປັນໄຟ ລະບົບໄຟ ແຕ່ມັນຍັງມືດນະເຈົ້າທ່ານຜູ້ຊົມ. ເອົາຈັ່ງຊີ້ຊະເນາະ ຄວນໃຫ້ມັນແຈ້ງສະຫວ່າງໄສວກວ່ານີ້ແຫຼະເນາະ ວຽງຈັນເຮົານີ້ ມັນຍັງມືດຫຼາຍ ໂດຍສະເພາະແມ່ນອັນຈຸດທີ່ແບບວ່າມີເສົາໄຟແຕ່ບໍ່ທັນເປີດໄຟ ອັນນີ້ນີ້ກະ ໂອ້ ຢາກໃຫ້ເພິ່ນເປີດເນາະ ຫຼືວ່າບາງບ່ອນເພິ່ນຍັງບໍ່ທັນໃຫ້ແລ້ວບໍ ອັນນີ້ກໍລໍຖ້າເບິ່ງຕື່ມອີກ ພັດວ່າເນາະເຈົ້າ. ນີ້ຈຸດແລວ BRT. ສະນັ້ນທ່ານຜູ້ຊົມ ຖ້າຫາກວ່າຢາກລອງຂີ່ໃນບຸນນະມັດສະການພະທາດຫຼວງ ເອົາລົດໄປເອງນີ້ກໍຕິດເສຍນ້ຳມັນລ້າໆເນາະ. ລອງຊອກບ່ອນຈອດຕາມສາຍທາງທີ່ເພິ່ນກຳນົດ ທຸກສະຖານີເນາະ. ຖະໜົນໄກສອນກໍເລີ່ມແຕ່ພຸ້ນແຫຼະ ແຖວທາງວິວມໍເນາະ ຈຸດເລີ່ມຕົ້ນວິວມໍ ເພິ່ນກໍມາສົ່ງຮອດແຖວບ່ອນອັນ ວົງວຽນ 23 ສິງຫາ ແລ້ວກໍອີກເສັ້ນທາງໜຶ່ງມາຈາກຈຸດອື່ນໆ ເຊັ່ນວ່າຕະຫຼາດເຊົ້າ ກໍກ່ຽວວຽນມາຮອດປະຕູໄຊ ແລ້ວກໍເຂົ້າມາບ່ອນຫໍພິພິທະພັນ ຫຍັງປະມານນັ້ນເຈົ້າ. ສະຖານີຫັ້ນເພິ່ນກໍຈອດຢູ່ຫັ້ນ ແລ້ວກໍກັບຄືນສາຍທາງເກົ່າ ແລ້ວກໍມີຫຼາຍເສັ້ນທາງເດ້ເຈົ້າ ມາແຕ່ທາງອັນ ສວນເຈົ້າອະນຸວົງພຸ້ນບໍ ຫຍັງປະມານ ສວນເຈົ້າຟ້າງຸ່ມເນາະເຈົ້າ ສວນເຈົ້າຟ້າງຸ່ມ ກໍສາມາດຂີ່ເຂົ້າມາໄດ້ມາທາງຖະໜົນເສດຖາທິລາດ ອອກມາຖະໜົນລ້ານຊ້າງ ແລ້ວກໍຈະເຂົ້າໄປທາງບ່ອນຈຸດແລວ BRT ໂຮງໝໍມະໂຫສົດ ແລ້ວກໍກ່ຽວເຂົ້າໄປໃສ່ຕະຫຼາດເຊົ້າ ຫຍັງປະມານນັ້ນເຈົ້າ. ຖ້າແມ່ນໃຜຢູ່ຈຸດໝ່ອງໃດ ເພື່ອບໍ່ຢາກເປັນການເສຍນ້ຳມັນ ເສຍເວລາຫຍັງຕ່າງໆ ກໍລອງໃຊ້ບໍລິການເບິ່ງ. ຫຼາຍຄົນບອກວ່າ ເອົາ ຊັ້ນຊິໃຫ້ຂັບລົດໄປຈອດໄວ້ໃສ? ເລື່ອງນີ້ນີ້ກໍຕ້ອງໄດ້ແມ່ນກຸ້ມຕົນເອງຫັ້ນແຫຼະເນາະ ເພາະວ່າບ່ອນຈອດລົດນີ້ມັນບໍ່ກ່ຽວຂ້ອງກັບ BRT ມັນເວົ້າເລື່ອງສ່ວນຕົວ. ສະນັ້ນ ບ່ອນໃດທີ່ປອດໄພ ທ່ານຜູ້ຊົມກໍສາມາດຈອດໄດ້ເນາະ ແຕ່ກໍຕ້ອງລະມັດລະວັງ ເຄື່ອງຂອງສິ່ງໃດທີ່ວ່າມັນມີຄ່າຕ່າງໆ ກໍຢ່າປະໄວ້ລົດເດີເຈົ້າ. ມັນກະມີຄວາມສ່ຽງເບິດຫັ້ນແຫຼະເຈົ້າທ່ານຜູ້ຊົມ ຖ້າຫາກວ່າເຮົາລົງເຮືອນໄປແລ້ວ ກ່ຽວກັບວັດຖຸມີຄ່າຕ່າງໆເນາະ ໄປພາຍໃນງານນີ້ກໍຢ່າຊິໃສ່ອວດໃສ່ໂອ້ ຫຼໍ່ຕາຫຼໍ່ໃຈມິດສາຊີບຫຼາຍ ເພາະວ່າເຂົາເບິ່ງເຮົາແທ້ໆໃດເນາະ ເຮົາອາດຈະຖືກເສຍກໍໄດ້ ປະມານນັ້ນເຈົ້າ. ດ້ວຍຄວາມເປັນຫ່ວງເປັນໃຍທີ່ຂ້ອຍເວົ້າແບບນັ້ນ ມີແຕ່ວ່າໃຜມີເງື່ອນໄຂກໍລອງສາມາດໃຊ້ເບິ່ງເດີເຈົ້າ. ຈະມາເບິ່ງຂໍ້ມູນລະອຽດກ່ຽວກັບການຂີ່ລົດເມຟຣີ ຫຼືວ່າລົດເມດ່ວນຫັ້ນນະເຈົ້າທ່ານຜູ້ຊົມ. ຢູ່ໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ໂດຍທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເພິ່ນກະຖືເປັນກຽດແຈ້ງມາຍັງບັນດາທ່ານ ຊາບວ່າໃນລະຫວ່າງວັນທີ 1 ຫາທີ 5 ພະຈິກ 2025 ເລີ່ມແຕ່ເວລາ 15 ໂມງ 17 ໂມງເນາະເຈົ້າ ເຖິງເວລາ 23 ໂມງ ກະແມ່ນໃຫ້ເປີດບໍລິການຂົນສົ່ງມວນຊົນດ້ວຍລົດເມດ່ວນ BRT ແລະ ລົດເມແບບທຳມະດາສາທາລະນະ ໂດຍທີ່ວ່າບໍ່ໄດ້ເສຍຄ່າປີ້ລົດ ຂີ່ຟຣີ ເພື່ອອຳນວຍຄວາມສະດວກໃຫ້ແກ່ມວນຊົນຜູ້ມາງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ແລະ ເພື່ອເປັນການຫຼຸດຜ່ອນຄວາມແອອັດຂອງຍວດຍານພາຫະນະຕ່າງໆ ທີ່ຈະເຂົ້າໄປໃນງານບຸນ ເຊິ່ງມີລາຍລະອຽດດັ່ງນີ້. ສຳລັບລົດເມ BRT ຫຼືວ່າລົດເມດ່ວນ ແມ່ນຈະໃຊ້ບໍລິການສອງສາຍທາງ ເຊິ່ງວ່າຈະອອກລົດປະມານທຸກໆ 10 ຫາ 15 ນາທີຂອງແຕ່ລະສະຖານີຕົ້ນທາງ ປະກອບມີຄື ສາຍທາງທີ 1 ສະຖານີຕົ້ນທາງແມ່ນເລີ່ມຈາກສະຖານີສວນເຈົ້າຟ້າງຸ່ມ ຕິດກັບໂຮງແຮມຊັມເມີເຊັດ ແລ່ນຕາມຖະໜົນເສດຖາທິລາດ ຜ່ານສວນນ້ຳພຸ ແລະ ສຳນັກງານປະທານປະເທດ. ຈາກນັ້ນແມ່ນກະລ້ຽວຊ້າຍເຂົ້າໄປທີ່ຖະໜົນໜອງບອນ ຜ່ານສະຖານີລົດ BRT ຕະຫຼາດເຊົ້າ ແລະ ກະວັດທາດຝຸ່ນ ແລະ ລ້ຽວຊ້າຍເຂົ້າສູ່ຖະໜົນລ້ານຊ້າງ ສະຖານີລົດເມ BRT ປະຕູໄຊ ແລະ ແລ່ນຜ່ານສະຖານີລົດເມ BRT ໂພນສະອາດ ແລະ ຈອດຢູ່ທີ່ສະຖານີພິພິທະພັນ ປກສ ເປັນສະຖານີສຸດທ້າຍ ເພື່ອໃຫ້ຜູ້ໂດຍສານຂຶ້ນລົງ. ຈາກນັ້ນກໍລ້ຽວກັບຄືນສູ່ວົງວຽນ 450 ປີ ໜ້າຫໍພິພິທະພັນ ປກສ ກັບຄືນຕາມເສັ້ນທາງເກົ່າ ຈົນຮອດສີ່ແຍກເຂດວິທະຍາໄລວິທະຍາສາດສຸຂະພາບ ແລະ ກະລ້ຽວຂວາຂຶ້ນຕາມຖະໜົນສາມເສັ້ນໄທ ຈົນຮອດສະຖານີລົດເມ BRT ຕົ້ນທາງ ສວນເຈົ້າຟ້າງຸ່ມ ເຂດໂຮງແຮມຊັມເມີເຊັດ. ສາຍທາງນີ້ຖືວ່າ ສາຍທາງທີ 2 ນີ້ຖືວ່າແມ່ນເລີ່ມຕົ້ນຈາກສະຖານີຕົ້ນທາງ ແມ່ນຢູ່ທີ່ສະຖານີ BRT ຢູ່ໜ້າສູນການຄ້າວິວມໍ ເຊິ່ງແມ່ນຈະແລ່ນລົດຕາມຖະໜົນໄກສອນ ພົມວິຫານ ຮອດສະຖານີປາຍທາງຢູ່ທີ່ສະຖານີລົດເມ BRT ໂພນເຄັງ ແລະ ຈາກນັ້ນກໍລ້ຽວກັບຄືນຢູ່ວົງວຽນ 450 ປີ ໜ້າພິພິທະພັນ ປກສ ກັບຄືນຕາມສາຍທາງເກົ່າ ຈົນຮອດສະຖານີຕົ້ນທາງ ສູນການຄ້າວິວມໍ. ນີ້ຖືວ່າຈະແລ່ນເປັນຮອບວຽນຈົນຮອດເວລາ 23 ໂມງເປັນຖ້ຽວສຸດທ້າຍ ແລະ ກໍຈະຈອດຕາມທຸກໆສະຖານີ ເພື່ອຮັບຜູ້ໂດຍສານຂຶ້ນລົງ ແລະ ກະລໍຖ້າປະມານ 2 ຫາ 3 ນາທີ ຮັບຄົນຂຶ້ນລົງ ຈຶ່ງຈະເລີ່ມອອກລົດໄປຫາສະຖານີຕໍ່ໄປ. ສາຍທາງແລ່ນລົດເມທຳມະດາປະກອບມີ 10 ສາຍທາງ ເພື່ອເຊື່ອມຕໍ່ກັບສະຖານີລົດເມດ່ວນ ຫຼືວ່າ BRT ເຊິ່ງຈະອອກລົດປະມານທຸກໆ 30 ຫາ 35 ນາທີຂອງແຕ່ລະສະຖານີຕົ້ນທາງ ປະກອບມີຄືດັ່ງນີ້: ໜຶ່ງ ສາຍທາງທີ 1 ສະຖານີຕົ້ນທາງແມ່ນເລີ່ມຈາກສະຖານີວົງວຽນໜອງໄຮ ແລ່ນຕາມຖະໜົນກຳແພງເມືອງ ຫາສະຖານີສູນການຄ້າລາວໄອເຕັກ ແລະ ຈະຈອດຮັບຜູ້ໂດຍສານ. ຈາກນັ້ນກໍສືບຕໍ່ແລ່ນລົດຈົນມາຮອດສີ່ແຍກໄຟແດງທາດຫຼວງ ແລະ ລ້ຽວຂວາໄປຫາສະຖານີຕະຫຼາດຫົວຂົວ ແລ້ວລ້ຽວກັບຄືນຕາມສາຍທາງເກົ່າ. ສາຍທາງທີ 2 ສະຖານີຕົ້ນທາງແມ່ນເລີ່ມຈາກສາມແຍກເຂດບ້ານຊາຍຟອງເໜືອ ແລ່ນຕາມເສັ້ນທາງເບຕົງບ້ານຫ້ອມຫາວົງວຽນຈິໄນໂມ ແລະ ແລ່ນເຂົ້າສູ່ຖະໜົນທ່າເດື່ອ. ຈາກນັ້ນກໍໄປຈອດຢູ່ທີ່ສະຖານີລົດເມຕະຫຼາດຂົວດິນ ແລະ ສືບຕໍ່ແລ່ນກັບຄືນສາຍທາງເກົ່າ. ຜູ້ມີຈຸດປະສົງທີ່ຈະເຂົ້າໄປໃນງານບຸນນະມັດສະການພະທາດຫຼວງວຽງຈັນ ສາມາດສືບຕໍ່ຂຶ້ນລົດເມ BRT ຢູ່ທີ່ສະຖານີຕະຫຼາດເຊົ້າໄດ້. ສາຍທາງທີ 3 ແມ່ນສະຖານີຕົ້ນທາງ ແມ່ນເລີ່ມຈາກສະຖານີຕະຫຼາດຊຽງຂວນ ແລ່ນມາຕາມຖະໜົນທ່າເດື່ອ ຜ່ານວົງວຽນຈິໄນໂມ ແລະ ວັດສີເມືອງ. ຈາກນັ້ນກະຈະເຂົ້າຈອດຢູ່ທີ່ສະຖານີລົດເມຕະຫຼາດຂົວດິນ ແລະ ສືບຕໍ່ແລ່ນກັບຄືນສາຍທາງເກົ່າ. ຜູ້ມີຈຸດປະສົງທີ່ຈະເຂົ້າໄປໃນງານບຸນນະມັດສະການພະທາດຫຼວງ ສາມາດສືບຕໍ່ຂຶ້ນລົດເມດ່ວນ BRT ຢູ່ທີ່ສະຖານີຕະຫຼາດເຊົ້າຫັ້ນໄດ້. ສີ່ ສາຍທາງທີ 4 ສະຖານີຕົ້ນທາງແມ່ນເລີ່ມຈາກບ້ານໜອງບົວທອງ ຜ່ານບ້ານໝາກຂຽວ ແລະ ກະບ້ານນາລ່ອງ ແລ່ນຕາມຖະໜົນເລກທີ 11 ຕອນໃຕ້ ແລະ ກະແລ່ນເຂົ້າສູ່ຖະໜົນທ່າເດື່ອ ຈົນຮອດວົງວຽນໜອງໄຮ. ຈາກນັ້ນກໍລ້ຽວຂວາເຂົ້າຖະໜົນກຳແພງເມືອງ ແລະ ຈະໄດ້ເຂົ້າຈອດຢູ່ທີ່ສະຖານີສູນການຄ້າລາວໄອເຕັກ ແລະ ສືບຕໍ່ແລ່ນກັບຄືນສາຍທາງເກົ່າ. ຜູ້ທີ່ວ່າມີຈຸດປະສົງທີ່ຈະຂຶ້ນໄປທີ່ງານບຸນນະມັດສະການພະທາດຫຼວງ ແມ່ນສາມາດສືບຕໍ່ຂຶ້ນລົດເມຢູ່ສະຖານີສູນການຄ້າລາວໄອເຕັກຫັ້ນໄດ້. ຫ້າ ສາຍທາງທີ 5 ສະຖານີຕົ້ນທາງແມ່ນເລີ່ມຈາກເຂດວັດບ້ານດົງຄຳຊ້າງ ແລ່ນຕາມເສັ້ນທາງ ເບຕົງ ຜ່ານບ້ານໂນນຫວາຍ, ຕະຫຼາດໂນນຄໍ້, ຜ່ານຕະຫຼາດຫົວຂົວ ແລະກະຜ່ານສີ່ແຍກໄຟແດງທາດຫຼວງ ເຂົ້າສູ່ຖະໜົນກຳແພງເມືອງ ແລະເຂົ້າຈອດຢູ່ທີ່ສະຖານີສູນການຄ້າລາວໄອເຕັກ ແລະສືບຕໍ່ແລ່ນກັບຄືນສາຍທາງເກົ່າ. ຫົກ, ສາຍທາງທີຫົກ ແມ່ນເລີ່ມຕົ້ນຈາກສະຖານີ ຕົ້ນທາງແມ່ນເລີ່ມຈາກຫ້ອງການບ້ານຫົວຊຽງ ແລ່ນເຂົ້າສູ່ຖະໜົນ 13 ໃຕ້ ຜ່ານວົງວຽນດອນໂນນ ຈົນຮອດສູນການຄ້າວິວມໍ ເພື່ອຈອດລົດນຳສົ່ງຜູ້ໂດຍສານຂຶ້ນລົງລົດເມດ່ວນ BRT ຢູ່ສະຖານີລົດ BRT ໜ້າສູນການຄ້າວິວມໍ ເຂົ້າໄປໃນງານບຸນນະມັດສະການພະທາດຫຼວງ. ຈາກນັ້ນແມ່ນກໍຈະແລ່ນກັບຄືນຕາມສາຍທາງເກົ່າ. ເຈັດ, ສາຍທາງທີເຈັດນີ້ແມ່ນສະຖານີຕົ້ນທາງ ແມ່ນເລີ່ມຈາກສະຖານີຕະຫຼາດບ້ານທ່າງ່ອນ ແລ່ນມາຕາມເສັ້ນທາງເລກທີ 10 ເຂົ້າສູ່ຖະໜົນໄກສອນ ພົມວິຫານ ຢູ່ທີ່ວົງວຽນດອນໂນນ ຈົນມາຮອດສູນການຄ້າວິວມໍ ເພື່ອຈອດລົດນຳສົ່ງຜູ້ໂດຍສານຂຶ້ນລົງລົດເມ BRT ຢູ່ໜ້າສູນການຄ້າວິວມໍ ແລ້ວເຂົ້າໄປໃນພາຍໃນງານບຸນນະມັດສະການພະທາດຫຼວງ. ຈາກນັ້ນລົດຄັນດັ່ງກ່າວກໍຈະແລ່ນກັບຄືນຕາມເສັ້ນທາງ ຫຼືວ່າສາຍເກົ່ານັ້ນເອງເຈົ້າ. ຂໍ້ທີແປດ ຫຼືວ່າແປດ ເສັ້ນທາງສາຍທີແປດ ສະຖານີຕົ້ນທາງແມ່ນເລີ່ມຈາກເຂດຕະຫຼາດ ມຊ ຫຼືວ່າຕະຫຼາດມະຫາວິທະຍາໄລແຫ່ງຊາດ ແລ່ນເຂົ້າສູ່ຖະໜົນ 450 ປີ ແລະກະລ້ຽວຂວາຢູ່ທີ່ສີ່ແຍກໄຟແດງດົງໂດກ ເພື່ອຈອດລົດນຳສົ່ງຜູ້ໂດຍສານຂຶ້ນລົງລົດເມ BRT ຢູ່ໜ້າສູນການຄ້າວິວມໍ ແລ້ວກໍເຂົ້າໄປໃນງານບຸນນະມັດສະການພະທາດຫຼວງ. ຈາກນັ້ນກໍຈະແລ່ນກັບຄືນຕາມສາຍທາງເກົ່າ. ເກົ້າ, ສາຍທາງທີເກົ້າ ສະຖານີຕົ້ນທາງແມ່ນເລີ່ມຈາກເຂດຕະຫຼາດ ມຊ ແລ່ນເຂົ້າສູ່ຖະໜົນໂພນຕ້ອງດົງໂດກ ຜ່ານເຂດໂຮງໝໍ 150 ຕຽງ ວົງວຽນໂພນຕ້ອງ ຈົນວ່າໄປຮອດໄຟແດງບ້ານສະຫວ່າງ ລ້ຽວຂວາຫາໂຮງກາຍະສິນ ຕະຫຼາດນ້ຳມັນຄຳ ຕະຫຼາດວັງທອງ ເຂົ້າຫາສະຖານີລົດເມຕະຫຼາດຂົວດິນ ແລະກະສືບຕໍ່ແລ່ນກັບຄືນສາຍທາງເກົ່າ. ຜູ້ທີ່ວ່າມີຈຸດປະສົງທີ່ຈະເຂົ້າໄປໃນງານບຸນນະມັດສະການພະທາດຫຼວງ ແມ່ນສາມາດສືບຕໍ່ຂຶ້ນລົດເມດ່ວນ BRT ຢູ່ທີ່ສະຖານີຕະຫຼາດເຊົ້າຫັ້ນໄດ້. ນອກຈາກນັ້ນເພິ່ນຍັງມີການໝາຍເຂດສຳລັບການເດີນລົດເມເກົ້າສາຍທາງນີ້ ການແລ່ນລົດແມ່ນຈະໄດ້ແລ່ນເປັນຮອບວຽນໄປກັບຕາມສາຍທາງເກົ່າ ຈະອອກຈາກທຸກໆສະຖານີຕົ້ນທາງເປັນໄລຍະເວລາຫ່າງກັນປະມານ 20 ຫາ 30 ນາທີ ແລະຈະຈອດຮັບຜູ້ໂດຍສານຕາມປ້າຍສະຖານີລົດເມ ເຊິ່ງຖ້ຽວທຳອິດແມ່ນຈະເລີ່ມໃຫ້ບໍລິການແຕ່ເວລາ 17 ໂມງຂອງທຸກໆຕົ້ນສະຖານີປາຍທາງ ແລະກະຖ້ຽວສຸດທ້າຍຂອງແຕ່ລະສາຍທາງ ເວລາກັບແມ່ນ 23 ໂມງກາງຄືນ ຖືວ່າເປັນຖ້ຽວສຸດທ້າຍ. ສຳລັບຜູ້ທີ່ວ່ານຳໃຊ້ລົດສ່ວນຕົວທີ່ຈອດຢູ່ສູນການຄ້າລາວໄອເຕັກ ຫຼືບຸກຄົນທົ່ວໄປທີ່ມີຈຸດປະສົງເດີນທາງຈາກສູນການຄ້າລາວໄອເຕັກ ເຂດບໍລິເວນບຸນນະມັດສະການພະທາດຫຼວງວຽງຈັນ ແມ່ນໃຫ້ບໍລິການລົດເມຊັດໂຕບັສໂດຍບໍ່ເສຍຄ່າປີ້ລົດ, ເຊິ່ງການແລ່ນລົດດັ່ງກ່າວແມ່ນຈະໄດ້ໄປກັບໃນຊ່ວງເວລາ 10 ຫາ 15 ນາທີ. ສຳລັບຜູ້ທີ່ນຳໃຊ້ລົດສ່ວນຕົວທີ່ເດີນທາງມາຈາກພາກໃຕ້ ຜ່ານຖະໜົນ 13 ໃຕ້ ສາມາດຈອດລົດໄວ້ຢູ່ທີ່ເຂດສູນການຄ້າຕັງຈະເລີນ ແລະກະສະໂມສອນເມືອງໄຊທານີ ກັບວົງວຽນດອນນູນ ແລະສາມາດນຳໃຊ້ບໍລິການລົດເມຊັດໂຕບັສໂດຍບໍ່ເສຍຄ່າປີ້ລົດຂຶ້ນລົງ ຢູ່ທີ່ສູນການຄ້າວິວມໍ ແລະກະນຳໃຊ້ລົດ BRT ເຂົ້າມາໃນງານບຸນນະມັດສະການພະທາດຫຼວງວຽງຈັນໄດ້. ສຳລັບປາຍທາງລົດເມ BRT ໃນຊ່ວງເວລາໃຫ້ບໍລິການ ຫ້າມພາຫະນະທຸກປະເພດເຂົ້າຊົມໃຊ້ຢ່າງເດັດຂາດ ນັບຕັ້ງແຕ່ເວລາ 17 ໂມງເຖິງ 23 ໂມງ. ຫຼັງຈາກສິ້ນສຸດໃຫ້ບໍລິການລົດສ່ວນຕົວ ຫຼືລົດບໍລິການສາທາລະນະພາກເອກະຊົນຕ່າງໆ ຈຶ່ງສາມາດນຳໃຊ້ໄດ້. ສຳລັບຜູ້ນຳໃຊ້ລົດສ່ວນຕົວແມ່ນສາມາດຈອດລົດໄວ້ໄດ້ຢູ່ທີ່ສວນເຈົ້າຟ້າງຸ່ມ ແລະສາມາດຂຶ້ນລົງລົດເມດ່ວນ BRT ເພື່ອເຂົ້າໄປໃນງານບຸນນະມັດສະການພະທາດຫຼວງວຽງຈັນນັ້ນໄດ້. ເປັນຂໍຄວາມຮ່ວມມືມາກັບທຸກພາກສ່ວນ ຊ່ວຍຈອດລົດສ່ວນຕົວແລ້ວນຳໃຊ້ລົດເມສາທາລະນະດ້ວຍ. ນີ້ຂໍ້ມູນທີ່ເພິ່ນໃຫ້ມາເນາະເຈົ້າ. ເອົາ ທ່ານໃດທີ່ສະດວກກໍລອງໃຊ້ເບິ່ງເດີເຈົ້າ.